ສະບາຍດີເນາະ ສະບາຍດີເພື່ອນທຸກຜູ້ທຸກຄົນເນາະ ເຈີກັນອີກແລ້ວກັບຜູ້ຂ້າທາງຊ່ອງຢູນີຢູທູບເນາະ ຊ່ອງຢູນີຢູທູບ ແຫຼ່ງຮຽນຮູ້ກ່ຽວກັບການຕັດຕໍ່ຕົບແຕ່ງວິດີໂອ ຮູບພາບ ການສ້າງຊ່ອງຢູທູບ ແລະກະການສ້າງເຟສບຸກແຟນເພຈເນາະ ການຍິງໂຄສະນາທາງເຟສບຸກແຟນເພຈ ສາລະເຫຼົ່ານີ້ລ້ວນແລ້ວແຕ່ມີຢູ່ໃນຊ່ອງຂອງຂ້ອຍເນາະ. ຜູ້ໃດສົນໃຈເນື້ອຫາສາລະລັກສະນະນີ້ເນາະ ຢ່າລືມກົດຊັບສະໄຄຣບເນາະ ກົດຊັບສະໄຄຣບຢູ່ເທິງນີ້ເນາະ ແລ້ວກະກົດກະດິ່ງນຳເນາະ ເພື່ອຊິບໍ່ພາດຄລິບດີໆ ສາລະດີໆ ທີ່ຂ້ອຍອັບໂຫຼດຂຶ້ນໃນຊ່ອງຂອງຂ້ອຍເນາະ ທັງສອງຊ່ອງທາງເລີຍເນາະ ທັງຢູທູບ ທັງເຟສບຸກແຟນເພຈ ມີພຽບແລ້ວສຳລັບສາລະເນາະ. ມື້ນີ້ແມ່ນຊິນຳພາພີ່ນ້ອງມາສ້າງຊ່ອງຢູທູບເນາະ ໄປເບິ່ງນຳກັນເລີຍ ໄປ. ວ້າວ ຊ່ອງຢູນີຢູທູບ ສຳລັບຕິສາລະ. ໂອເຄ ເຮົາມາຕໍ່ກັນເລີຍເນາະ ມາຕໍ່ກັນເລີຍ ເວົ້າໄປແລ້ວເມື່ອກີ້ນີ້ເນາະ ວ່າຊິສອນກ່ຽວກັບການຕັ້ງຢູທູບເນາະ. ເຮົາມາເລີ່ມຂັ້ນຕອນທຳອິດເລີຍເນາະ ແຕ່ກ່ອນຊິເລີ່ມ ຂໍເວົ້າໄວ້ກ່ອນເນາະ ສຳລັບອັນນ່າ ຜູ້ໃດທີ່ບໍ່ທັນມີຈີເມວນະ ບໍ່ທັນມີຈີເມວ ບໍ່ທັນໄດ້ລົງບັນຊີຈີເມວນັ້ນນະ ມັນກໍຈະສ້າງບໍ່ໄດ້ເດີ ຢູທູບເດີ. ຕ້ອງໄປລົງຈີເມວຊະກ່ອນເນາະ. ຄັນຜູ້ໃດບໍ່ທັນມີຈີເມວ ບໍ່ຟ້າວເບິ່ງກໍໄດ້ເນາະ ເພາະວ່າມັນກໍໄປຕໍ່ຍາກເນາະ. ກັບໄປເບິ່ງວິທີສ້າງຈີເມວຄືນກໍໄດ້ເນາະ ຢູ່ໃນ EP ຫຼັງໆຂອງຂ້ອຍນະ ຂ້ອຍບອກແລ້ວວິທີສ້າງຈີເມວແນວໃດເນາະ. ມື້ນີ້ສືບຕໍ່ສຳລັບຜູ້ທີ່ມີບັນຊີຈີເມວແລ້ວເນາະ. ຈີເມວທຸກວັນນີ້ມັນຊິເຊື່ອມຕໍ່ກັບລະບົບຂອງຢູທູບເລີຍເນາະ ມັນຊິເຊື່ອມຕໍ່ກັບຢູທູບເລີຍເນາະ. ມີຈີເມວປຶບ ມັນກໍເຂົ້າຫຼິ້ນຢູທູບໄດ້ແລ້ວ ຫາກແຕ່ວ່າເຮົາບໍ່ທັນໄດ້ມີຊ່ອງຂອງເຮົາເນາະ. ຄັນຊັ້ນເຮົາມາເລີ່ມສ້າງຊ່ອງຢູທູບຂອງເຮົາເອງເລີຍ. ຂັ້ນຕອນທຳອິດເນາະ ເຮົາມາເບິ່ງນຳກັນ ເຮົາຊິມາຄລິກເຂົ້າໃນໃສກ່ອນເນາະ. ຄລິກເຂົ້າບ່ອນຂຽວໆຢູ່ເທິງນີ້ເຫັນບໍ່ເນາະ ບ່ອນຂຽວໆຢູ່ນີ້ເນາະ. ໄປລະ ໃສ່ລະເນາະ ຄລິກເຂົ້າຕົວນີ້ເນາະ. ຄລິກເຂົ້ານີ້ເລີຍປຶບ ເຫັນບໍ່? ອັນນີ້ຂ້ອຍເປັນຊ່ອງທີ່ຂ້ອຍສົມມຸດຂຶ້ນມາເພື່ອຊິສອນຄລິບນີ້ເນາະ ເພື່ອຊິສອນການສ້າງຢູທູບໂດຍສະເພາະເນາະ. ຫຼັງຈາກວ່າເຮົາຄລິກເຂົ້າບ່ອນເມື່ອກີ້ນີ້ແລ້ວ ມັນກໍຊິອອກມາໜ້າຕາແບບນີ້ເນາະ. ແລ້ວກະເຮົາມາຄລິກເຂົ້າບ່ອນນີ້ເນາະ ບ່ອນວ່າ Your Channel ຫຼືວ່າຊ່ອງຂອງຂ້ອຍ ຊ່ອງຂອງฉัນເນາະ. ຂໍອະນຸຍາດເອົາເປັນພາສາອັງກິດເນາະ ແຕ່ວ່າຂ້ອຍກໍຈະອະທິບາຍແຕ່ລະຈຸດເປັນພາສາລາວໃຫ້ເນາະ. ປະຕິບັດຕາມສະເຕັບນີ້ໄດ້ແນ່ນອນ ບໍ່ຍາກດອກພີ່ນ້ອງເນາະ. ຄລິກເຂົ້ານີ້ເລີຍປຶບ ມັນກໍຊິເປັນໜ້າຕາແບບນີ້ອອກມາເນາະ ແລ້ວມາກົດຢູ່ນີ້ຕໍ່ເນາະ. ຄືກໍລະນີວ່າເຮົາຢາກປ່ຽນຊື່ ເຮົາຕັ້ງຊື່ຊ່ອງເຮົາເລີຍໃນນີ້ກໍໄດ້ເນາະ ຢາກຕັ້ງແນວໃດກໍໄດ້ ແຕ່ວ່າຂ້ອຍຕັ້ງໄປແລ້ວເນາະ ຂ້ອຍຂໍອະນຸຍາດກັບອອກເນາະ. ຫຼັງຈາກວ່າເຮົາຕັ້ງຊື່ແລ້ວເນາະ ຕັ້ງຊື່ຊ່ອງແລ້ວ ເຮົາກໍມາກົດປຸ່ມສ້າງເນາະ ບ່ອນວ່າ Create Channel ນີ້ ກົດໄປແລ້ວມັນກໍຊິລັນຈັກໜ່ອຍເນາະ. ເຂົ້າມານີ້ແລ້ວເນາະ ເຮົາກໍມາກົດໃສ່ບ່ອນຕັ້ງຄ່ານີ້ນະ ກົດໃສ່ນີ້ເດີ ກົດໃສ່ນີ້ປຶບ ມັນກໍຊິຂຶ້ນເປັນໜ້າແນວນີ້ອອກມາເນາະ ແລ້ວເຮົາກໍມາກົດບ່ອນມີຮູບມິກນີ້ແຫຼະເນາະ ເຮົາຊິໃສ່ນິຍາມຊ່ອງເຮົາແນວໃດເນາະ. ແລ້ວກະຄລິກເຂົ້າໄປເລີຍເນາະ ເຮົາກໍພິມໃສ່ເນາະ ນິຍາມຊ່ອງເຮົາ ເຮົາຊິໃສ່ວ່າເປັນຊ່ອງສຳລັບອີ່ຫຍັງແນວໃດຫັ້ນ ອະທິບາຍໃຈຄວາມສັ້ນໆໃສ່ໃນນີ້. ໂອເຄ ຫຼັງຈາກເຮົາພິມໄດ້ແລ້ວເນາະ ເຮົາຂຽນເສັດແລ້ວ ສຳລັບຂ້ອຍຂຽນວ່າຈັ່ງຊີ້ເນາະ ແຫຼ່ງຮຽນຮູ້ສຳລັບສື່ ຂໍໂທດເນາະ ແຫຼ່ງຮຽນຮູ້ເລື່ອງສື່ສັງຄົມອອນລາຍເນາະ. ຫຼັງຈາກເຮົາຂຽນແລ້ວ ເຮົາກໍມາໃສ່ ເຮົາກໍກົດໃສ່ເມື່ອກີ້ນີ້ແລ້ວເນາະ ເຮົາກໍມາກົດໂອເຄໃນນີ້ ກົດໂອເຄນີ້ເນາະ ກົດໂອເຄປຶບ ມັນກໍຈະຂຶ້ນມາແບບນີ້ເນາະ ແລ້ວກໍເຮົາມາເຂົ້າຕົວນີ້ເນາະ ມາຄລິກຕົວນີ້ອີກບາດໜຶ່ງປຶບເນາະ. ກໍລະນີວ່າເຮົາຢາກປ່ຽນຊື່ຊ່ອງເຮົາໃໝ່ເນາະ ເຮົາໃສ່ໃນນີ້ ຫຼືວ່າຄັນເຮົາພໍໃຈຕັ້ງແຕ່ເຮົາຕັ້ງແຕ່ແລກພຸ້ນ ແລ້ວກໍອອກເລີຍກໍໄດ້ເນາະ. ໂອເຄ ໂອເຄເນາະ ຫຼັງຈາກວ່າເຮົາຕັ້ງຄ່າຊຸມນີ້ແລ້ວເນາະ ເຮົາກໍອອກຈາກນີ້ໄປ ອອກຈາກໜ້ານີ້ໄປ ແລ້ວກໍໄປເຂົ້າຢູ່ອັນນ່າ Google Chrome ຫຼືວ່າ Google ເນາະ ເພື່ອຊິໄປເຂົ້າຫຼັງບ້ານຂອງອັນນ່າ YouTube ເນາະ. ຖ້າແມ່ນວ່າເຮົາ ໃນນີ້ມັນຈະບໍ່ອະນຸຍາດໃຫ້ເຂົ້າຫຼັງບ້ານໄດ້ເນາະ ອັນນີ້ເປັນໜ້າຂອງອັນ ແອັບພລິເຄຊັນ YouTube ເນາະ ມັນຊິບໍ່ສາມາດເຂົ້າຫຼັງບ້ານໄດ້. ຄັນຊັ້ນເຮົາຕ້ອງໄດ້ອອກກ່ອນເນາະ ອອກໄປເຂົ້າທາງ Google ຫຼືວ່າ Google Chrome. ໂອເຄເນາະ ເຮົາມາໄປຕໍ່ກັນຢູ່ທີ່ Google Chrome ເນາະ. ເຂົ້າມານີ້ແລ້ວກະພິມ www.youtube.com ໃສ່ເນາະ ຕາມນີ້ເດີ www.youtube.com ກົດເສີດເຂົ້າໄປເນາະ. ອັນນີ້ກໍຊິແມ່ນປະຕູຫຼັງບ້ານຂອງ YouTube ເນາະ. ຫຼັງຈາກເຂົ້າມານີ້ແລ້ວ ເຮົາກົດໃສ່ຕໍ່ ກົດເຂົ້າບ່ອນໃນນີ້ເດີ ນ້ອຍໆ ໃນນີ້ເນາະ. ກົດເຂົ້າໄປປຶບ ແລ້ວກໍມາໃສ່ຊ່ອງຂອງສັນນີ້ເນາະ ຊ່ອງຂອງສັນນີ້ ກົດເຂົ້າໄປ ແລ້ວມັນກໍຊິອອກມາແບບນີ້ເນາະ. ມັນກໍຊິອອກມາແບບນີ້. ນີ້ຄືຫຼັງບ້ານຂອງ YouTube ເນາະ. ເຮົາສາມາດ edit ສາມາດແກ້ໄຂຕ່າງໆ ອີ່ຫຍັງຕ່າງໆ ໃນນີ້ໄດ້ເນາະ. ເບື້ອງຕົ້ນຊິພາໃສ່ຮູບໂປຣໄຟນີ້ຊະກ່ອນເນາະ. ຕິກໃສ່ນີ້ເລີຍ ນີ້ແມ່ນບ່ອນຮູບໂປຣໄຟເນາະ. ສັງເກດເຫັນບໍ່ ມັນຊິມີໄອ້ຮູບອີ່ຫຍັງ ຮູບສໍເນາະ ຮູບສໍນ້ອຍໆ ໃນແຈມັນນີ້ນະ. ຕິກໃສ່ໃນນີ້ໂລດເດີເນາະ. ໜ້າໃຫຍ່ເຕັມຈໍເລີຍຂ້ອຍ. ໂອເຄເນາະ ຫຼັງຈາກຕິກເຂົ້າແລ້ວ ມັນກໍຊິຖາມໃນນີ້ວ່າໃຫ້ແກ້ໄຂບໍ່ເນາະ. ເຮົາກົດໃສ່ບ່ອນແກ້ໄຂນີ້ ກົດເຂົ້າໄປ ແກ້ໄຂເນາະ. ປ່ອຍມັນໂຫຼດໄປຈັກໜ້ອຍເນາະ ມັນຊິໂຫຼດເອົາຮູບໂຄເວີ ເອີຍ ຂໍໂທດ ຮູບໂປຣໄຟເຮົາຂຶ້ນມາເນາະ. ຮູບໂປຣໄຟທີ່ຈະມາໃຊ້ໃນ YouTube ນີ້ນະ ຕ້ອງມີຂະໜາດ 800 ຄູນ 800 ເດີເນາະ. ຕ້ອງມີຂະໜາດ 800 ຄູນ 800. ຫຼັງຈາກມັນປາກົດຕົວນີ້ຂຶ້ນມາແລ້ວ ກໍກົດບ່ອນນີ້ເລີຍເນາະ ບ່ອນວ່າ upload photo ນີ້ເນາະ. ຄລິກເຂົ້າໄປ ແລ້ວເຮົາຊິເລືອກເອົາຢູ່ໃນໃສເນາະ. ເຮົາມາເລືອກໃສ່ບ່ອນ ເຮົາມາເລືອກໃສ່ໄຟລ໌ນີ້ເດີເນາະ ມາເລືອກໃສ່ໄຟລ໌ນີ້ ແລ້ວເຮົາກໍເລືອກຫາຮູບທີ່ເຮົາຊິໃສ່ເນາະ. ຮູບຂ້ອຍແຕ່ງໄວ້ແລ້ວຢູ່ໃນໃສແລ້ວ ຂອງຂ້ອຍຢູ່ Pixel Lab ນີ້ເນາະ. ນີ້ຄືຂ້ອຍແຕ່ງໄວ້ແລ້ວເນາະ ຮູບທີ່ມີຂະໜາດ 800 ຄູນ 800. ຂ້ອຍກໍຕິກໃສ່ເລີຍເນາະ ຕິກໃສ່ປຶບ ມັນກໍຊິໂຫຼດຂຶ້ນມາເນາະ. ໂອເຄເນາະ ເຫັນບໍ່ ມັນຊິເປະແນວນີ້ເລີຍເນາະ. ຖ້າແມ່ນວ່າຮູບທີ່ເຮົາແຕ່ງໄດ້ຂະໜາດແລ້ວ 800 ຄູນ 800 ມັນຊິເປະແບບນີ້ເລີຍເນາະ. ເຮົາກໍມາກົດ done ເນາະ ກົດ done ຕົວນີ້ ກົດສຳເລັດນີ້ເນາະ ປຶບ ເຮົາກໍຊິໄດ້ຮູບໂປຣໄຟຂອງຊ່ອງ YouTube ຂອງເຮົາເນາະ. ກົດໂອເຄ. ເຮົາກໍໄດ້ແລ້ວ ຮຽບຮ້ອຍ. ກັບ ບາດນີ້ກັບໄປ ໂອເຄ ມັນບໍ່ທັນໄດ້ໂຊເນາະ ບໍ່ຕ້ອງຕົກໃຈເດີ ມັນຂຶ້ນມານຳຫຼັງເນາະ. ຕໍ່ໄປແມ່ນອັບໂຫຼດຮູບໂຄເວີເນາະ ຫຼືວ່າຮູບປົກເນາະ ຮູບປົກຂອງຊ່ອງເນາະ ແມ່ນຕົວນີ້. ກົດເຂົ້າໄປເລີຍ ແລ້ວມາກົດຢູ່ບ່ອນ ປຶບ ໃສລະເນາະ ກົດສາມ ມັນຊິມີຮູບສໍຢູ່ໃນແຈມັນນີ້ເດີ. ກົດເຂົ້າໄປໃນນີ້ເນາະ ແກ້ໄຂປົກຊ່ອງ. ຖ້າຈັກໜ້ອຍເນາະ ດຽວມັນກໍໂຫຼດຮູບຂຶ້ນມາເນາະ. ເຮົາຊິເອົາຮູບໃນໃສເນາະ ມັນຊິມີບ່ອນໃຫ້ເລືອກ ເລືອກຮູບຈາກຄອມພິວເຕີຂອງຄຸນເນາະ. ເອົາ ເລືອກເອົາຕົວນີ້ເນາະ ກົດເຂົ້າໃນນີ້ເນາະ ຈາກໂທລະສັບນັ້ນລະເນາະ. ແຕ່ວ່າໃນມັນຂຽນວ່າຄອມພິວເຕີເນາະ. ເຮົາກໍມາຄລິກເຂົ້າໄຟລ໌ບ່ອນເກົ່ານີ້ເນາະ ແລ້ວເຮົາກໍເລືອກເອົາຮູບທີ່ເຮົາໄວ້ ຮູບທີ່ເຮົາແຕ່ງໄວ້ແລ້ວນະ ຢູ່ໃສເນາະ. ສຳລັບຮູບທີ່ເປັນໂຄເວີຊ່ອງ YouTube ນະ ຕ້ອງມີຂະໜາດ 2560 ຄູນ 1440 ເດີ. ໂອເຄ. ຂ້ອຍແຕ່ງໄວ້ແລ້ວ ນີ້ແມ່ນຮູບນີ້ ຕິກໃສ່ເລີຍເນາະ ມັນກໍກຳລັງດາວໂຫຼດຢູ່. ຢ້ຳວ່າຮູບຊຸມນີ້ຕ້ອງໄດ້ແຕ່ງໄວ້ກ່ອນເດີເນາະ ຕ້ອງມີຂະໜາດທີ່ຖືກຕ້ອງ ຖ້າບໍ່ຖືກ ຂຶ້ນມາແລ້ວມັນກໍຈະບໍ່ງາມເນາະ. ເນາະ ຫຼັງຈາກເຮົາໂຫຼດຮູບພາບຂຶ້ນມາແລ້ວ ມັນກໍຊິໂຊໃຫ້ເຮົາເຫັນແບບນີ້ເນາະ. ແບບທີໜຶ່ງເນາະ ແບບຂຶ້ນໃນເດັສທັອບ ກໍຊິເປັນແບບນີ້ເນາະ. ແບບທີສອງ ແບບຂຶ້ນໃນໂທລະທັດ ໃນທີວີ ຊິເປັນແບບນີ້ເນາະ. ແລະ ແບບທີສາມ ແບບຂຶ້ນໃນໂທລະສັບ ມັນກໍຊິເປັນແບບນີ້ເນາະ. ຮູບ ຮູບ cover ເຮົານະ ມັນມີລາຍລະອຽດຢູ່ໃດເນາະ, ຂັ້ນຕອນການແຕ່ງຮູບ cover ນີ້ກໍຊິໄດ້ແນະນຳອີກເທື່ອໜຶ່ງເນາະ. ມື້ນີ້ແມ່ນຂ້າມມາ ຫຼືວ່າໃຜແຕ່ງເປັນແລ້ວ ບໍ່ວ່າກັນເນາະ, ແຕ່ສຳລັບຜູ້ໃດບໍ່ທັນເປັນ ຖ້າເບິ່ງອີກຄລິບໜຶ່ງເດີ ຂ້ອຍຊິພາແຕ່ງຮູບ cover ຫຼືວ່າຮູບປົກຊ່ອງ YouTube ເນາະ. ມັນໂອເຄແລ້ວເນາະ, ເຮົາຂີດເຂົ້າມາບ່ອນເລືອກນີ້ເລີຍເນາະ. ເລືອກກໍຊິໄດ້ຮູບປົກຫຼັງງາມໆຂຶ້ນມາແບບນີ້ເລີຍເນາະ. ຈະໄດ້ຮູບປົກຫຼັງ ຖືວ່າສຳເລັດການຕິດຕັ້ງຊ່ອງ YouTube ເນາະ, ຂັ້ນພື້ນຖານຂັ້ນແລກຕ້ອງໄດ້ສ່ຳນີ້ສາກ່ອນ, ຫຼັງຈາກນັ້ນເຮົາຈະຄ່ອຍມາລົງເລິກອີກເທື່ອໜຶ່ງເນາະ ວ່າອັບໂຫຼດວິດີໂອຈັ່ງໃດ ຕັ້ງຄ່າອັນອື່ນອັນແນວໃດເນາະ. ເຮົາອອກຈາກນີ້ໄປເຂົ້າເບິ່ງບາດນີ້ໃນຊ່ອງ YouTube ຂອງເຮົາເນາະ. ມາເຂົ້າເນາະ ມາເປີດເບິ່ງ YouTube ແລ້ວມາໃສ່ຊ່ອງຂອງເຮົາລອງເບິ່ງ. ໂອເຄ ເຫັນບໍ່ ຂຶ້ນມາແລ້ວເນາະ, ເນີ້ຍ ກໍໄດ້ແລ້ວ ຊ່ອງຢູນີ YouTube ເນາະ. ອັນນີ້ຊ່ອງສຳລອງເນາະ, ຂ້ອຍຕັ້ງເພື່ອສາທິດ ເພື່ອອັນນະ ສິດສອນຕົວນີ້ຊື່ໆເນາະ. ອັນນີ້ກໍຖືວ່າສຳເລັດເນາະ, ເຮົາໄດ້ແລ້ວຊ່ອງຂອງເຮົາ. ຂັ້ນຕອນຕ່າງໆເມື່ອກີ້ນີ້ ຄັນຕົວໃດທີ່ວ່າເບິ່ງແລ້ວບໍ່ເຂົ້າໃຈ ເຮັດໄປແລ້ວມັນບໍ່ໄດ້ ບໍ່ສຳເລັດຕາມທີ່ຂ້ອຍວ່ານະເນາະ, ຄອມເມັນໄວ້ໃນລຸ່ມນີ້ເດີເນາະ. ດຽວຂ້ອຍຊິເຂົ້າມາກວດສອບຊ່ອຍ ແລ້ວກໍຊິມາອັນນະ ແນະນຳເພີ່ມເຕີມເນາະ ວ່າເຮົາຂ້ອງຄາຢູ່ບ່ອນໃດເນາະ. ຂອບໃຈສຳລັບການຮັບຊົມເນາະ, ຖ້າວ່າເຫັນເປັນປະໂຫຍດເນາະ ຢ່າລືມກົດ Subscribe ເນາະ, ກົດກະດິ່ງເນາະ ຫຼືວ່າກົດໄລກົດແຊອີ່ຫຍັງກໍໄດ້ ຕາມຄວາມພໍໃຈເນາະ ເພື່ອເປັນກຳລັງໃຈໃຫ້ຜູ້ຂ້າມີກຳລັງໃຈໃນການສ້າງຄລິບເນາະ. ບໍ່ໄດ້ໄດ້ຫຍັງດອກ ອັນນີ້ກໍໄດ້ເນາະ ດ້ວຍທີ່ວ່າຮັກມັກ ແລ້ວກໍຢາກອັນນະ ສົ່ງຕໍ່ເນາະ ເກັບຄວາມຮູ້ເລັກໆນ້ອຍໆທີ່ຜູ້ຂ້າມີໃຫ້ເພື່ອນໆ ໂດຍສະເພາະຄົນລາວເຮົາເອງນີ້ແຫຼະເນາະ. ຍັງຫຼາຍຄົນທີ່ວ່າບໍ່ຮູ້ວິທີເຮັດ ແລ້ວກໍບໍ່ທັນມີຊ່ອງ YouTube ຂອງຕົວເອງອັນນະໃຊ້ເທື່ອເນາະ. ຄັນຊັ້ນແລ້ວກໍເບິ່ງກໍຄືຊິໄດ້ປະໂຫຍດບໍ່ຫຼາຍກໍໜ້ອຍເນາະ. ເອົາ ເຈີກັນພີ່ນ້ອງ ເຈີກັນຄລິບໜ້າເດີ ບາຍບາຍ. ວ້າວ ຊ່ອງຢູນີ YouTube ສຳລັບປີສາມ.